ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ ອັນເປັນຄັນທຸງໄຊສູງສຸດໃນບໍວອນພະພຸດທະສາສະໜາ. ມື້ນີ້ຈະໄດ້ມາຊີ້ແຈງສະແດງໄຂບັນລະຍາຍຫົວຂໍ້ທຳທີ່ມີຊື່ວ່າ ຫຼັກການບູຊາທີ່ແທ້ຈິງໃນພະພຸດທະສາສະໜາ. ນົນ ວັນໜ້າຕໍ່ໄປ ແມ່ນວ່າຜູ້ໃດຈະສັກກາລະບູຊາເຮົາ ດ້ວຍເຄື່ອງບູຊາອັນມີຄ່າຫຼາກຫຼາຍປະການ ກໍຍັງບໍ່ຊື່ວ່າເປັນການບູຊາເຮົາທີ່ແທ້ຈິງ. ອານົນ ຜູ້ໃດປະຕິບັດທຳອັນຊອບທຳ ນີ້ຊື່ວ່າບູຊາເຮົາອັນປະເສີດ. ອານົນ ເຮົາຈະປະລິນິບພານໃນຄືນນີ້ແລ້ວ. ຢ່າໄດ້ຄິດວ່າພະສາສະດາຂອງເຮົາປະລິນິບພານແລ້ວ. ພະສາສະດາຂອງເຮົາຈະບໍ່ມີດ້ວຍ, ເພາະທີ່ແທ້ຈິງແລ້ວ ວິໄນກໍດີທີ່ເຮົາສະແດງໄວ້ ແລະ ບັນຍັດເອົາໄວ້ ຈະເປັນສາສະດາແທນເຮົາ. ພິກສຸທັງຫຼາຍ, ທ່ານທັງຫຼາຍຈົ່ງມີທຳ ແລະ ວິໄນເປັນທີ່ເພິ່ງເຖີດ, ຢ່າໄດ້ມີສິ່ງອື່ນເປັນທີ່ເພິ່ງເລີຍ. ແມ້ຕະຖາຄົດກໍເປັນພຽງຜູ້ບອກທາງເທົ່ານັ້ນ. ພະພຸດທະເຈົ້າຕັດກັບພະອານົນວ່າ, ແມ້ວ່າໃຜຈະບູຊາພະອົງດ້ວຍເຄື່ອງສັກກາລະອັນມີຄ່າຫຼາກຫຼາຍ, ກໍບໍ່ນັບວ່າເປັນການບູຊາທີ່ແທ້ຈິງ. ແຕ່ວ່າການປະຕິບັດທຳຕາມຄຳສອນຂອງພະອົງ, ຄວາມໝາຍຂອງການບູຊາທີ່ແທ້ຈິງ ບໍ່ແມ່ນພຽງແຕ່ວັດຖຸ, ການບູຊາດ້ວຍດອກໄມ້, ທູບທຽນ ຫຼືວ່າແມ້ແຕ່ເຄື່ອງບູຊາທີ່ມີຄ່າຫຼາກຫຼາຍ ບໍ່ໄດ້ໝາຍຄວາມວ່າເປັນການບູຊາທີ່ແທ້ຈິງ. ຢູ່ທີ່ການປະຕິບັດທຳ. ການບູຊາທີ່ແທ້ຈິງຄືການນຳເອົາຄຳສອນຂອງພະພຸດທະເຈົ້າໄປປະຕິບັດໃນຊີວິດປະຈຳວັນ, ເຊັ່ນວ່າການຮັກສາສິນ, ການນັ່ງສະມາທິ ແລະ ພາວະນາ, ການຈະເລີນປັນຍາ, ການດຳເນີນຊີວິດຕາມທຳ, ການດຳເນີນຊີວິດໂດຍມີທຳເປັນເຄື່ອງນຳທາງ ຄືການບູຊາພະພຸດທະເຈົ້າທີ່ຖືກຕ້ອງທີ່ສຸດ. ເປັນຫຍັງຈຶ່ງເປັນເຊັ່ນນັ້ນ? ທຳຄືຕົວແທນພະອົງ. ພະພຸດທະເຈົ້າຕັດໄວ້ວ່າ ເມື່ອພະອົງປະລິນິບພານແລ້ວ, ທຳ ແລະ ວິໄນຈະເປັນສາສະດາແທນພະອົງ. ການປະຕິບັດທຳ ແລະ ວິໄນຈຶ່ງເປັນການບູຊາພະອົງຢ່າງແທ້ຈິງ. ການປະຕິບັດທຳນຳມາເຊິ່ງຄວາມສຸກ. ການປະຕິບັດທຳຕາມທຳຄຳສອນ ຈະຊ່ວຍໃຫ້ເຮົາພົ້ນຈາກຄວາມທຸກ ແລະ ພົບກັບຄວາມສຸກທີ່ແທ້ຈິງ, ເຊິ່ງເປັນເປົ້າໝາຍສູງສຸດຂອງການບູຊາພະພຸດທະເຈົ້າ. ສະຫຼຸບແລ້ວ, ການບູຊາພະພຸດທະເຈົ້າທີ່ແທ້ຈິງບໍ່ແມ່ນການບູຊາດ້ວຍວັດຖຸ, ແຕ່ຢູ່ທີ່ການປະຕິບັດທຳຕາມຄຳສອນຂອງພະອົງ, ການດຳເນີນຊີວິດຕາມທຳມະຄືການບູຊາທີ່ສູງສຸດ, ທີ່ປະເສີດສຸດ ແລະ ຈະນຳມາເຊິ່ງຄວາມສຸກທີ່ແທ້ຈິງໃນການດຳເນີນຊີວິດ. ໃຈຄວາມສຳຄັນຄື ການບູຊາທີ່ແທ້ຈິງບໍ່ໄດ້ຢູ່ທີ່ວັດຖຸ ຫຼືວ່າພິທີກຳຕ່າງໆ, ພິທີກຳພາຍນອກ, ແຕ່ຢູ່ທີ່ການປະຕິບັດທຳຕາມຄຳສອນ. ທຳກໍດີ, ວິໄນກໍດີ ຈະເປັນສາສະດາແທນພະອົງຫຼັງຈາກທີ່ພະອົງປະລິນິບພານ. ຄຳສອນນີ້ເນັ້ນຢ້ຳວ່າ ການບູຊາທີ່ຖືກຕ້ອງຄືການດຳເນີນຊີວິດຕາມຫຼັກທຳຄຳສອນ, ເຊິ່ງຈະນຳມາເຊິ່ງຄວາມສຸກ ແລະ ຄວາມສະຫງົບສຸກທີ່ແທ້ຈິງ. ເຊິ່ງນີ້ກໍຄືຫົວຂໍ້ທຳທີ່ມີຊື່ວ່າ ຫຼັກການບູຊາທີ່ແທ້ຈິງໃນພະພຸດທະສາສະໜາ. ມາຮອດນີ້ກໍເຫັນວ່າສົມຄວນແກ່ເວລາແລ້ວ, ກໍຈະໄດ້ຍຸຕິໄວ້ແຕ່ພຽງເທົ່ານີ້. ຂໍຂອບໃຈ.